ຖ້າໄດ້ປຸກເຮືອນ ເຮົາຕ້ອງໄດ້ຕັດງ່າໄມ້ຖິ້ມພີ່ນ້ອງເນາະ ຫັນງ່າໄມ້ຖິ້ມເນາະ ໄດ້ປ້ຳຕົ້ນໄມ້ໃຫຍ່ໆ ຢູ່ໃນບໍລິເວນຂ້າງໆ ຂ້າງເຮືອນຂອງນ້ອງໃໝ່ຫັ້ນນະ ເພາະວ່າຢ້ານຟ້າລົມແຮງມາແລ້ວ ດິນບໍ່ແໜ້ນນີ້ເຮັດເຮືອນບໍ່ໄດ້ຕິ. ຢູ່ບ່ອນດິນຖົມນີ້ມັນຊິຍຸບລົງແລ້ວພີ່ນ້ອງ. 300,000 ໂດຍ ຄົບແລ້ວເນາະ. ຮະ ແລ້ວບັດນັ້ນລາວປັບໃຫ້ແດ່ເດີ ໃຫ້ມັນພຽງໆ ປັບທາງນີ້ ແລ້ວກໍປັບນີ້ບ່ອນໜຶ່ງ. ໄປພຸ້ນ. ແມ່ນ ມື້ນີ້ນາຍບ້ານປະຊຸມພີ່ນ້ອງເນາະ ປະຊຸມໝົດມື້ມື້ນີ້ ໂອ້ຍ ກໍເລີຍບໍ່ໄດ້ແທກດິນຂອງນ້ອງໃໝ່ຊ້ຳເນາະ. ພໍ່ໃໝ່ ພໍ່ໃໝ່ກໍອອກບໍ່ພໍມາ? ພໍ ນ້ອງໃໝ່ ເຮົາຊິໄປຫຍັງນີ້ນະ? ຮະ? ຮະ ໄປນີ້ໄປຫຍັງ? ໄປເບິ່ງດິນ. ໄປເບິ່ງດິນ. ແຕ່ນີ້ ພໍ່ໄປນຳເດ້. ສະບາຍດີພໍ່. ໂດຍ ຊິໄປເບິ່ງສັງກະສີທີ່ມີອັນຢູທູບເບີຄົນໜຶ່ງມາຊ່ວຍນ້ອງໃໝ່ເນາະ. ແມ່ນໃຜນະ? ຜູ້ໃດຊ່ວຍຊື້ສັງກະສີໃຫ້? FC ທາງຝັ່ງໄທບໍ່? ແມ່ນ. ແຕ່ບໍ່ແມ່ນຊ່ອງບ່າວນຶກທຸກຄົນເນາະ. ມີຢູທູບເບີຄົນໜຶ່ງມາຊ່ວຍນ້ອງໃໝ່ເນາະ ຊື້ສັງກະສີໃຫ້ນ້ອງໃໝ່ຈັກແຜ່ນໜ້ອຍ. ໄປເບິ່ງດູພໍ່ ເບິ່ງຄັນມັນບໍ່ພໍແລ້ວເຮົາຈຶ່ງໄດ້ຊື້ມາໃຫ້ພີ່ນ້ອງເນາະ. ສັງກະສີລາວເນາະ. ຈັກແຜ່ນນີ້ນະນ້ອງໃໝ່? 30. 30 ແຜ່ນ. ສັງກະສີລາວພີ່ນ້ອງເນາະ. ຄັນແມ່ນສັງກະສີໄທນີ້ມັນອາດຈະ ມັນຈະໜາ ແລະມັນຈະແຂງກວ່ານີ້ພີ່ນ້ອງເນາະ. ແຕ່ເຮົາງົບໜ້ອຍກໍໃສ່ສັງກະສີລາວໄປກ່ອນເນາະ. ແຕ່ວ່າອັນນີ້ມັນບໍ່ແມ່ນບ່າວນຶກຊື້ເດີນີ້ເດີ ອາດຈະເປັນຜູ້ໃດຊື້ໃຫ້? FC. FC ບໍ່ ຜູ້ໃດມາຖ່າຍ ມາເປັນຜູ້ເອົາມາໃຫ້ນະ? ອ້າຍຫຍັງເກາະ? ອ້າຍຄິງ. ອ້າຍຄິງຫວາ? ອ້າຍຄິງເນາະ ອ້າຍຄິງຊື້ໃຫ້ເນາະ. FC ທາງຝັ່ງໄທຊື້ໃຫ້ບໍ່? ອ້າຍຄິງແມ່ນເປັນຜູ້ເອົາໃຫ້ແມ່ນບໍ່? ເນາະ 30 ແຜ່ນ ແຕ່ຍັງບໍ່ຮູ້ວ່າ ຖ້າມັນບໍ່ພໍກໍຈະໄດ້ຊື້ເພີ່ມໃໝ່ພີ່ນ້ອງເນາະ. ແລ້ວກໍໄດ້ຊື້ເປັນໄມ້ອີກເດ້ ເປັນເຫຼັກຫຍັງຕ່າງໆ. ຕອນນີ້ຍັງບໍ່ຮູ້ວ່າຊິເຮັດເຮືອນຊົງໃດຫັ້ນເທື່ອນະ. ກໍມີ FC ຫຼາຍຄົນກໍວ່າຊິຊ່ວຍນ້ອງໃໝ່ຢູ່ເນາະ ເຮັດເຮືອນນີ້ລະ. ກໍມີ FC ຄົນໜຶ່ງຢູ່ທາງອາເມລິກາ ອ້າຍເກີດເນາະ ວ່າຊິໃຫ້ບ່າວນຶກນີ້ເຮັດເຮືອນແບບເອົາຊີເມັນນະ ເອົາຊີເມັນປະສົມໃສ່ກັບອັນດິນທີ່ຂຸດເຮືອນ ເຮັດເຮືອນຫັ້ນນະ ປະສົມໃສ່ກັນ ແລ້ວເຮັດຄືເປັນດິນຈີ່ ແລ້ວກໍກໍ່ວ່າຊັ້ນເນາະ. ມັນຈະໃຊ້ເວລານານພໍສົມຄວນພີ່ນ້ອງເນາະ ຄັນຊິເຮັດແນວນັ້ນນະ. ແຕ່ຍັງບໍ່ແນ່ໃຈເທື່ອເນາະ. ຕອນນີ້ຄືເຮົາຈະໄປເບິ່ງດິນກ່ອນເນາະ. ແລ້ວລະບໍ່ດິນນະ? ແລ້ວລະເນາະ. ມີແຕ່ເອົາໄປເບິ່ງ ແລ້ວກໍບອກນາຍບ້ານມາແທກ ເຮັດໃບອີ່ຫຍັງຕ່າງໆເນາະ. ໄປນ້ອງໃໝ່. ເປັນເຄື່ອງຂອງອີ່ຫຍັງນີ້ກໍເອົາມາໃຫ້ນ້ອງໃໝ່ແລ້ວເນາະ. ມື້ເຊົ້ານີ້ເນາະ. ອັນນ້ອງໃໝ່ ຫຶ? ອ້າຍຕູ້ໄດ້ຢູ່ບ້ານບໍ່? ຢູ່. ຊິເອົາເງິນໃຫ້ອັນຄົນງານເດ້ເນາະ. ຍ່າງໄປໄວ້ລະ ຊິເອົາເງິນໃຫ້ເຂົາເຈົ້າຂຸດດິນນີ້ເດ້. ມີອ້າຍຕູ້ ອ້າຍຫຍັງແດ່ ອ້າຍເດວິດແມ່ນບໍ່? ແມ່ນ. ອ້າຍຕູ້ ອ້າຍເດວິດບໍ່ຕ້ອງມາເດີ ໂຄວິດຢູ່ພຸ້ນ. ເດັງບໍ່ຕ້ອງມາ ມັນຮ້ອນ ມັນແດດຮ້ອນ ບໍ່ຕ້ອງມາເດີ. ບໍ່ໄປ ບໍ່ໄປ ຢູ່ພຸ້ນ ພຸ້ນ. ຈະໄປພຸ້ນເດ້. ໄປໜ້ອຍ ໄປ ລະວັງແດ່ນ້ອງໃໝ່. ມີໃຜແດ່ນ້ອຍ? ມີອ້າຍເດວິດ ຂຸດດິນເຮືອນນ້ອງໃໝ່ນະ. ມີອ້າຍເດວິດ ອ້າຍຕູ້ ແລ້ວກະຜູ້ໜຶ່ງແມ່ນໃຜ? ຮະ? ນະ ມີອ້າຍເດວິດ ແລ້ວກະອ້າຍຕູ້ ແລ້ວກະໃຜແດ່ຄົນໜຶ່ງນະ? ຊົວ ຊົວ. ແມ່ນບໍ່? ແມ່ນ. ແມ່ນ ສາມຄົນເນາະ ທຳອິດຄິດວ່າແມ່ນສີ່ຄົນເນາະ. ເຂົາເຈົ້າເໝົາເຮັດເນາະ ລາຄາ 800,000 ເນາະ ຂຸດດິນ ປັບດິນ ບ່ອນຊິປຸກເຮືອນໃຫ້ນ້ອງໃໝ່. ໂອ້ ນ້ອງໃໝ່ບໍ່ມີໝວກບໍ່? ບໍ່ມີ. ແດດຮ້ອນເນາະ. ເອົາ ນ້ອງໃໝ່. ເອີ ແມ່ບໍ່ຕ້ອງມາກໍໄດ້ຕິ? ແມ່ບໍ່ມາແລ້ວ ໄປພຸ້ນ ໄປເບິ່ງເດັກນ້ອຍຊະ. ບອກແມ່ໄປ. ເອີ ບໍ່ໄປເທື່ອກໍໄດ້ ບໍ່ໄປເທື່ອກໍໄດ້ ໃຫ້ແຕ່ພໍ່ກັບນ້ອງໃໝ່ໄປ ໄປ. ບໍ່ມີໝວກໃຫ້ນ້ອງໃໝ່ ເອົາອັນນັ້ນປົກເອົາ ບັງກ່ອນ ເອົາອັນໃບຕອງກ້ວຍ. ເອີ ອ່ະ ໄປທາງນີ້ເນາະ ໄປທາງເກົ່ານີ້ເນາະ ໄປເບິ່ງກ່ອນວ່າເປັນຈັ່ງໃດ. ເອີ້ນອັນອ້າຍຕູ້ໄປເດ້ ອ້າຍຜູ້ໃດກໍ ຫົວໜ້ານະ ຊິເອົາເງິນໃຫ້ເຂົາ. ມື້ນັ້ນກໍຈ່າຍໄປ 600,000 ແລ້ວ ຍັງ 200,000. ເອີ ໄປບອກອ້າຍຕູ້ມາເບິ່ງເດີ ລາວຊິເອົາເງິນໃຫ້ຢູ່ພຸ້ນເດີ ຢູ່ບ່ອນຂຸດດິນພຸ້ນ. ໄປ ເອີ ໄປ ຈະເອົາແສນແນ່. ເອີ ຍັງ 200,000. ເອີ ບັດນັ້ນກ່ອນຈຶ່ງໃຫ້ພໍ່ໄປບອກອ້າຍຕູ້ ອ້າຍຊົວ ໄປອັນບ່ອນດິນຫັ້ນນະ ແລ້ວກໍຍັງໜ້ອຍ ເອົາປົກຫົວ ປົກຫົວ ປົກຫົວ ປົກຫົວແມ່ນ້ອຍ ເຈັບຫົວເດ້ນະ. ພໍ່ມາຫຍັງ? ເພາະວ່າໄປ ເອີ ບອກນາຍບ້ານມາກໍໄດ້. ເພາະ ເພາະຄັນອ້າຍວັນໄຊຢູ່ເຮືອນກໍບອກລາວມາກໍໄດ້ ມາເບິ່ງ ມາແທກດິນນະ. ໃຫ້ນຳບ້ານນະ. ແຕ່ວ່າບ່າວນຶກກໍບໍ່ຄ່ອຍຮູ້ດອກເລື່ອງດິນມາຫຍັງນີ້ນະ ເປັນຊື້ດິນ ຫຼືວ່າແທກດິນມາຫຍັງຕ່າງໆ ອັນນັ້ນເນາະ. ເອີ ເຮົາມາເບິ່ງວ່າມັນມີຂັ້ນຕອນອີ່ຫຍັງເດ້ເນາະ. ເອີ ໃຫ້ນາຍບ້ານມາເບິ່ງ. ມີຜູ້ໜຶ່ງຢູ່ນີ້ ຜູ້ໜຶ່ງຢູ່ນີ້. ມີແຕ່ໃຫ້ອັນຫົວໜ້າມາກໍໄດ້ ຫຼືວ່າເອົາໃຫ້ພໍ່ກໍໄດ້ ຄັນເຂົາບໍ່ມາຈັກໜ່ອຍເນາະ. ບາງທີເຂົາເຈົ້າອາດຊິເມື່ອຍຫັ້ນນະ ຂຸດດິນພີ່ນ້ອງເນາະ ຈະເປັນວຽກໜັກເດ້ຂຸດດິນ. ເຈັບຫົວບໍ່? ບໍ່. ໃຫ້ນຶກເຈຍບໍ່? ບໍ່. ເຈຍໃຫ້ນຶກໄດ້ບໍ່? ຫຶ? ເຈຍໃຫ້ນຶກໄດ້ບໍ່? ໄດ້. ໄດ້ບໍ່? ມາ ນັ່ງລົງ ກະເທ ນັ່ງລົງ ມາ ເບິ່ງກ້ອງພຸ້ນ. ໃຫ້ຢອກຊື່ໄປລະ ເອົາປົກຫົວເດ້ ເຈັບຫົວເດ້. ໂອ້ຍເນາະ ລູກສາວຂອງບ່າວນຶກເນາະ. ລູກສາວຂອງບ່າວນຶກນີ້. ໄປ ມີໜໍ່ໄມ້ບໍ່ນ້ອຍ? ບໍ່ຮູ້. ໜໍ່ໄມ້ເອົາໄດ້ບໍ່? ໄປນີ້ໜ້ອຍ. ໄປນີ້ເລີຍ. ເອີ ໄປ ໄມ້ໄປກ່ອນ ໄປໄວ້ ຍ່າງໄປ ໄປກ່ອນ ໄປກ່ອນ ໄປກ່ອນໄໝ? ໜຶ່ງໄປກ່ອນ. ບໍ່ ເຂົາບໍ່ເບິ່ງອ້າຍນະ ເຂົາເບິ່ງໃຫ້ນ້ອງໃໝ່ນະ. ໄປ ໄປ ຍ່າງໄປ. ບໍ່. ຊິໄປຫຼືບໍ່ໄປ ຮະ? ຊິໄປຫຼືບໍ່ໄປ ດອກໄມ້? ອັນນີ້ມີໄມ້ແຊກໍນີ້ ນີ້ ຊິໄປຫຼືບໍ່ໄປນະ ຮະ? ໄມ້ແຊເດ້. ນ້ອງໃໝ່ກິນນ້ຳບໍ່? ນ້ອງໃໝ່ກິນນ້ຳເຮືອນອ້າຍເບົາເນາະ. ກິນນ້ຳມາຫຍັງ? ຫຶ? ກິນນ້ຳຄືເກົ່າຫັ້ນບໍ່? ມັກກິນບໍ່? ກິນ. ມັກ. ມັກ. ຈັກໜ່ອຍໄປເອົານ້ຳຢູ່ຮ້ານກິນ. ຢາກກິນເຂົ້າແລ້ວເດ້. ຢູ່ນີ້ຮົ່ມດີເນາະ ມີຕົ້ນໄມ້ໃຫຍ່ຢູ່ນີ້. ບ່ອນເຮືອນໃໝ່ຂອງນ້ອງໃໝ່ນີ້ ຖ້າໄດ້ປຸກເຮືອນ ເຮົາຕ້ອງໄດ້ຕັດງ່າໄມ້ຖິ້ມພີ່ນ້ອງເນາະ หั่ນງ່າໄມ້ຖິ້ມເນາະ. ເອີ ໄດ້ປ້ຳຕົ້ນໄມ້ໃຫຍ່ໆ ຢູ່ໃນບໍລິເວນຂ້າງໆ ຂ້າງເຮືອນຂອງນ້ອງໃໝ່ຫັ້ນນະ ເພາະວ່າຢ້ານຟ້າລົມແຮງມາແລ້ວ ງ່າໄມ້ຊິຫັກ ຫຼືວ່າຕົ້ນໄມ້ຊິລົ້ມໃສ່ຫັ້ນນະ ໃສ່ເຮືອນນ້ອງໃໝ່ຫັ້ນນະ. ເອີ ຕ້ອງໄດ້ຕັດຖິ້ມເບິດ. ເອີ ນ້ອງໃໝ່ສູ້ໆເດີ ນ້ອງໃໝ່ສູ້ໆເດີ. ໂດຍ. ຮອດແລ້ວ ບ່ອນດິນໃໝ່ຂອງນ້ອງໃໝ່. ກໍງາມຢູ່ ກໍບໍ່ໄດ້ກວ້າງປານໃດພີ່ນ້ອງເນາະ. ເທົ່າໃດນີ້ 6 ຄູນ 8 ບໍ ຫຼືຈັ່ງໃດ? ນ້ອຍ ເທົ່າໃດຄູນເທົ່າໃດນີ້ນະ? ໂອ້ ບໍ່ໄດ້ ບໍ່ໄດ້ນີ້ ຕ້ອງໃຫ້ດິນມັນແໜ້ນກ່ອນເນາະ. ດິນບໍ່ແໜ້ນນີ້ເຮັດເຮືອນບໍ່ໄດ້ຕິ. ຢູ່ບ່ອນດິນຖົມນີ້ມັນຊິຍຸບລົງແລ້ວພີ່ນ້ອງ. ຕ້ອງຖ້າໃຫ້ມັນດິນແໜ້ນກ່ອນບໍ? ດິນແໜ້ນກ່ອນເນາະ ດິນແໜ້ນກ່ອນ. ນັ້ນມາທັບອັນນັ້ນ. ຮະ? ເອົາໄມ້ມາທັບ ຫຼືວ່າເອົາໄມ້ໃຫຍ່ໆ ຫັ້ນທັບ ທັບ. ຊ່ວງນີ້ກໍຝົນຕົກຕະຫຼອດພີ່ນ້ອງເນາະ. ນ້ອຍ ຢູ່ໃກ້ຫຍັງ? ອັນນີ້ກອດໄດ້ບໍ່? ໄດ້. ມາ ເອີຍ ບໍ່ໄດ້ ບໍ່ໄດ້ ບໍ່ແມ່ນແນວເດີ. ອ້າຍລອງໃຈຊື່ ຫຍັງນ້ອງໃໝ່ກອດກໍໄດ້ ຫອມແກ້ມກໍໄດ້ ອີຫຍັງກໍ ໂອ້ຍ ນ້ອງໃໝ່ເອີຍ ມື້ໜ້າຜູ້ບ່າວມີຄົນແປກໜ້າ ຫອມແດ່ ກອດແດ່ ບໍ່ຕ້ອງໄປເຮັດເດີ. ໂດຍ. ອ້າຍນຶກແຄ່ລອງໃຈນ້ອງວ່າເປັນຈັ່ງໃດຊື່ໆເດີ ບໍ່ຕ້ອງໄປເຮັດມາລຳມາລອຍເດີ ເຂົ້າໃຈບໍ່? ເຂົ້າໃຈ. ບໍ່ເດີ ຄັນຖາມວ່າຫອມໄດ້ບໍ່? ບໍ່ ຊີ້ເດີ. ໂດຍ. ອັນນີ້ ອ້າຍນຶກແຄ່ລອງໃຈຊື່ໆ ກອດໄດ້ບໍ່? ບໍ່ໄດ້ຊີ້ເດີ ປະຕິເສດເລີຍເດີ ບໍ່ຕ້ອງໄປເຂົ້າໄປກອດໄປນັ້ນໃດ. ເຮີ້ຍ ໂອ້ ອີຫຍັງເນາະ ລະຕູ້. ດິນແຕກເບິດແລ້ວ. ຫົວໜ້າມາແລ້ວ ຫົວໜ້າຕູ້ມາແລ້ວ. ສະບາຍດີ FC ກ່ອນ. ໝູ່ໄປໃສໝົດແລ້ວ? ໂອ້ຍ ໝູ່ຢູ່ເຮືອນ. ຢູ່ເຮືອນ. ສະບາຍດີ. ໂດຍ ຄືວ່ານຸ່ງໂສ້ງຂາສັ້ນມາ. ອ້າວ ນອນ ຮ້ອນນະ. ໂອ້ ເຮັດວຽກໜັກເນາະ. ຖ້າເຮັດຈັ່ງໃດເນາະ ໃຫ້ມັນດິນມັນແໜ້ນກ່ອນບໍ່ ໄອ້ຕູ້? ເຮັດຈັ່ງໃດ ໃຫ້ມັນແຫ້ງກ່ອນແຫຼະ. ມັນແຫ້ງມັນແໜ້ນກ່ອນເນາະ. ແຕ່ກະ ໄມ້ຮຽບຮ້ອຍແລ້ວ ແຫ້ງໄດ້ແລ້ວ. ເວລາມັນອາດຈະດົນນານໄປໄດ໋ພີ່ນ້ອງເນາະ. ນ້ອງໃໝ່ກະຊິຍັງບໍ່ທັນໄດ້ຢູ່ເຮືອນໃໝ່ເນາະ. ມີ FC ເນາະ ທາງອາເມລິກາກະໃຫ້ບ່າວນຶກເອົາດິນອັນນີ້ວ່າຊັ້ນເນາະ ໄປປະສົມໃສ່ກັບຊີເມັນວ່າຊັ້ນ ແລ້ວປັ້ນໆໆໆ ເຮັດຄືອັນດິນຈີ່ພີ່ນ້ອງເນາະ ກ້ອນສ່ຳນີ້ນະ. ແລ້ວໄປຕາກໄວ້ ມັນກະຄືດິນຈີ່ຫັ້ນເລີຍວ່າຊັ້ນເນາະ ແລ້ວກະກໍ່ເລີຍວ່າຊັ້ນເນາະ. ແຕ່ກະບໍ່ຄ່ອຍເຂົ້າໃຈປານໃດພີ່ນ້ອງເນາະ ບໍ່ເຄີຍເຮັດຫັ້ນນະ. ແລ້ວກະມັນອາດຈະໃຊ້ເວລາດົນຢູ່. Yog tus kuv ib tias cov ncej na no yog ib xees thiab los? Cov ntoo no. ໄມ້ອັນນີ້ເດ້ເນາະ ອັນ ໄອ້ຕູ້ ໄມ້ຫຼັກຮົ້ວເຂົາເຈົ້າເດ້ ບໍ່ແມ່ນຂອງລວມຫວາຈັ່ງໃດ ຄືວ່າເອົາ ໄມ້ຫຼັກຮົ້ວນີ້ບໍ່ບັນຫາດອກ. ບໍ່ບັນຫານະ. ຄືວ່າດິນນີ້ເຂົາເອົາໃຫ້ອັນບັກແບ້ງລະບໍ່ເປັນຫຍັງ. ອໍ ໃຫ້ ແລ້ວກະມື້ໜ້າເຮົາຢາກລ້ອມຮົ້ວເຮັດສວນກະລ້ອມເນາະ. ບັກແບ້ງຢາກເຮັດຫຍັງກະເຮັດໄປ. ອັນນີ້ເຂົາລ້ອມເພື່ອວ່າໃຫ້ເຂົາຈອງດິນໄວ້ ແລ້ວບັດນີ້ເຂົາປະໃຫ້ບັກແບ້ງເຮັດ ແລ້ວເຂົາຫຼັກຮົ້ວນີ້ເພື່ອເປັນຂອງເຂົາແລ້ວ ເຂົາອະນຸຍາດໃຫ້ເຮົາແລ້ວ ເຮົາກະເອົາໄດ້. ແຕ່ວ່າຕອນນີ້ກຳລັງ ມື້ນີ້ຜູ້ໃຫຍ່ບ້ານຢູ່ເຮືອນບໍ່ ໃນບ້ານນະ? ໃຫ້ເຮົາໄປແທກ. ໄດ້ຍິນນ້ອງໃໝ່ວ່າມື້ນີ້ເຂົາປະຊຸມວ່າຊັ້ນແມ່ນບໍ່ ນ້ອງໃໝ່? ກະຊິແມ່ນຢູ່ ປະຊຸມຮ່ວມອີຫຍັງ? ຈັບຈອດຢູ່ຫັ້ນບັກຫຼາຍຄັນ. ອໍ ໂດຍ ໂທ້ ນີ້ນະ ບ່ອນນີ້ນະ ມີແຕ່ບ່ອນ ຍັງ ຂຸດ ຍັງບ່ອນນີ້. ຍັງບ່ອນນີ້ບໍ່ພຽງເທື່ອ. ຈ່າຍເງິນໝົດແລ້ວຊິມາຊ້ຳເຕີມ. ແປງໃຫ້ມັນງາມອີກນະ ໃຫ້ມັນພຽງ ມັນພຽງ. ອັນນີ້ມັນຕ່ຳ ມັນສູງເນາະ. ປັບອັນນີ້ອີກຕື່ມ. ເທິງນີ້ກະຊິໄດ້ປັບໜ້ອຍໜຶ່ງ. ເຂົາກຳລັງປະຊຸມຢູ່ຕິ? ປະຊຸມ. ອ້າຍວັນໄຊໄດ້ມາແລ້ວບໍ່? ໄປເບິ່ງດິນເຂົາກ່ອນ. ດິນຫຍັງ? ດິນແບບນີ້ຫວາ? ອໍ ດິນ ໃນບ້ານວ່າເບິ່ງດິນເຂົາຢູ່ພຸ້ນວ່າຊັ້ນເນາະ. ເປັນຈັ່ງໃດນະ? ເງິນຍັງ 200,000 ເນາະ? 300,000. 300,000. ໂດຍ ໄມ້ປີ້ນີ້ 100,000 ແລ້ວກໍແຕ່ນີ້ໄປພຸ້ນ 200,000 ຕາມເຮົາຕົກລົງທີ່ແມ່ນ 600,000 ເນາະ 600,000 800,000 ທີ່ວ່າ 6 ຄູນ 6 ແລ້ວບັດນີ້ດິນເຫຼືອແລ້ວ ດິນທີ່ວ່າ ບັກເບິ່ງວ່າ 6 ຄູນ 6 ນີ້ມັນນ້ອຍ ແລ້ວກໍຍັດຂຶ້ນອີກ 2 ແມັດ ເປັນ 8 ແມັດ. ກໍເພື່ອຂໍຕື່ມອີກ 200,000. ແລ້ວກໍດຽວນີ້ຍັງຄາເງິນ 300,000. 300,000. ກໍໄກແລ້ວນັ້ນ. ຜູ້ນີ້ກໍຂຸດຫວາ? ບໍ່ ບໍ່ໄດ້ຂຸດ. ບໍ່ ຂຸດໜ້ອຍໜຶ່ງ. ສະບາຍດີ ສະບາຍດີ ສະບາຍດີອ້າຍ. ເຂົາຈະຕໍ່ຊິດຊິ. ໂດຍ ດຽວຈະເອົາເງິນໃຫ້ຕູ້ກ່ອນ 300,000 ເນາະ. ທຳອິດວ່າ 800,000 ພີ່ນ້ອງເນາະ ແຕ່ວ່າຂຸດອີກ. ອັນນີ້ບໍ່ຕ້ອງຄອນຊິເນາະ. ຄໍຫໍຢູ່ຄໍເນາະ. ໄດ້ປັບອີກພີ່ນ້ອງເນາະ. ມັນເປັນວຽກໜັກພີ່ນ້ອງເນາະ. ເອົາໃຫ້ເຂົາຊະເນາະ ກໍເປັນ ມີເປັນ 800,000 ເນາະ. ຈ່າຍໄປແລ້ວ 600,000 ຍັງ 200,000 ເນາະ 800,000 ແຕ່ວ່າລາວວ່າຂໍວ່າຊັ້ນເນາະ. ມັນເປັນ 900,000 ກໍຍັງ 300,000 ຕອນນີ້ເນາະ. ໂອ້ ສາຍ 300,000 ເນາະ 600,000 ບວກ 3 ເປັນ 900,000 ເນາະ. ເອົາໃຫ້ອ້າຍຕູ້ເລີຍ ໃຫ້ອ້າຍຕູ້ ກໍບໍ່ຊ່ອງເຈົ້າຊ່ອງເຈົ້າຕຽວ. ລູກນ້ອງເນາະ. ອ້າຍຕູ້ເປັນຫົວໜ້າ. 你只是自己要上面呢。 ອ້າຍ ໂອ້ຍ ເຈົ້າເດີ 300,000 ຄົບແລ້ວເນາະ. ຮະ ແລ້ວບັດນັ້ນລາວປັບໃຫ້ແດ່ເດີ ໃຫ້ມັນພຽງໆ. ປັບທາງນີ້ ແລ້ວກໍປັບນີ້ບ່ອນໜຶ່ງ. ແມ່ນ ມັນຍັງບໍ່ພຽງເທື່ອ. ດຽວຕົວນົກເຂົາເນາະ ເຂົາເວົ້າ ຕອນແລງຕອນເຊົ້າ ມັນຈຶ່ງບໍ່ແດດຮ້ອນ ມາປັບເຮັດ. ແລງຄ່ຳຫັ້ນແຫຼະຈຶ່ງຄ່ອຍເຮັດ. ໂດຍ ໂດຍ ອີຫຍັງ ພໍນ້ຳໄມ້ມາແທກແລ້ວບັດນີ້ ເທົ່າໃດນະ ຈັກແມັດ? ຖ້ານາຍບ້ານມາກ່ອນເນາະ. ນາຍບ້ານກຳລັງມີວຽກຢູ່ ມີທຸລະເນາະ. ໄປເບິ່ງດິນເຂົາເຈົ້າຢູ່ຝັ່ງນັ້ນພຸ້ນພີ່ນ້ອງເນາະ. ອາກາດກໍຮ້ອນຢູ່ພີ່ນ້ອງເນາະ. ໃຫ້ນ້ອງໃໝ່ລູກ ໃຫ້ສູງ. ອັນນີ້ເທົ່າໃດ ຈັກແມັດນີ້ນະ? ໝົດນີ້ຈັກແມັດ ພໍ່ນ້ອງໃໝ່? ຄືບໍ່ຈັບດີໜ້ອຍ ຈັບດີໆໄປ ຈັບດີໆ. ພໍ່ນ້ອງໃໝ່ສູບຢາ ໝົດແລ້ວ. ຈັກແມັດຫັ້ນນະ? 5 ແມັດ 5 ແມັດ 6 7 ແມັດວ່າໝົດນີ້ນະ 8 ແມັດນະ 8 ແມັດນະ. ໂດຍ ໂດຍ ດຽວເຮົາຖ້າອັນຜູ້ໃຫຍ່ບ້ານມາກ່ອນພີ່ນ້ອງເນາະ ເຮົາຈຶ່ງໄດ້ເຮັດໃບອີ່ຫຍັງຕ່າງໆ ເອກະສານຕ່າງໆເນາະ ໃບຢັ້ງຢືນ. ໄປ ໂອ້ຍ ພີ່ນ້ອງເນາະ ຕອນນີ້ບ່າວນຶກກັບນ້ອງໃໝ່ກະມາຈາກບ່ອນທີ່ໄປເບິ່ງດິນຫັ້ນນະເນາະ. ວ່າຊິຖ້າອັນນາຍບ້ານ ຜູ້ໃຫຍ່ບ້ານມາເບິ່ງ ແຕ່ວ່ານາຍບ້ານ ມື້ນີ້ແມ່ນນາຍບ້ານມີວຽກ ເຂົ້າປະຊຸມບ້ານ ເຂົ້າຮ່ວມບ້ານພີ່ນ້ອງເນາະ. ກໍເລີຍມື້ນີ້ຍັງບໍ່ທັນໄດ້ແທກດິນນ້ອງໃໝ່ເທື່ອ ດິນຊິປຸກເຮືອນໃຫ້ນ້ອງໃໝ່ຍັງບໍ່ທັນໄດ້ແທກເທື່ອ. ແມ່ນບໍ່ນ້ອງໃໝ່? ມື້ນີ້ນາຍບ້ານປະຊຸມພີ່ນ້ອງເນາະ. ປະຊຸມໝົດມື້ມື້ນີ້ ໂອ້ຍ ກໍເລີຍບໍ່ໄດ້ແທກດິນຂອງນ້ອງໃໝ່ຊ້ຳເນາະ. ແທກແລ້ວກໍເຮົາຊິມາຈັ່ງໃດເນາະ ມາປຸກເຮືອນອີ່ຫຍັງຫັ້ນນະ. ໂອ້ ໄປໂຮງຮຽນແລ້ວ ໄປກັນຕາແລ້ວ. ນ້ອງໃໝ່ຢາກໄປໂຮງຮຽນບໍ່? ບໍ່ ບໍ່ຢາກໄປ ຜູ້ໃຫຍ່ແລ້ວເນາະ. ແທ້ນ້ອງໃໝ່ບໍ່ເຂົ້າໂຮງຮຽນເດ້ຕອນນ້ອຍນະເນາະ ແມ່ນບໍ່? ແມ່ນ. ນ້ອງໃໝ່ກໍບໍ່ຮູ້ໜັງສືແມ່ນບໍ່? ມີແຕ່ເອົາໄວ້ ດຽວບ່າວນຶກຈະນັດອັນຜູ້ໃຫຍ່ບ້ານ ຫຼືວ່ານາຍບ້ານດີໆກ່ອນ ຈຶ່ງຂຶ້ນມາເນາະພີ່ນ້ອງເນາະ. ນ້ອງໃໝ່ເປັນຫຍັງ? ເຈັບ. ອົກຫັກ? ບໍ່ ບໍ່ແມ່ນ. ເຈັບຫຍັງ? ເຈັບຫົວໃຈ? ບໍ່. ເຈັບຫຍັງ? ເຈັບຫົວ. ເຈັບຫົວ. ເຈັບຫຍັງແດ່? ເຈັບທ້ອງ. ເຈັບທ້ອງ. ກິນຫຍັງມາຄືວ່າເຈັບທ້ອງ? ບໍ່ກິນເຂົ້າ. ບໍ່ກິນເຂົ້າ. ນັ້ນ ບໍ່ກິນເຂົ້າກໍເຈັບກະເພາະ ແມ່ນຢູ່ແລ້ວ. ເຂົ້າບໍ່ແຊບ. ກິນເຂົ້າບໍ່ແຊບ. ໂດຍ. ຢາກກິນຫຍັງຊັ້ນນະ? ບໍ່ຢາກກິນຫຍັງ. ບໍ່ຢາກກິນຫຍັງເລີຍ? ແມ່ນ. ບໍ່ແມ່ນນ້ອງໃໝ່ຄິດຫຍັງຫຼາຍບໍ່? ບໍ່. ຮະ? ບໍ່ແມ່ນ. ບໍ່ແມ່ນນ້ອງໄມ້ຄິດຫຼາຍແລ້ວກໍເຈັບຫົວປວດຫົວບໍ່? ບໍ່ແມ່ນເດີ. ບໍ່ແມ່ນ. ເປັນໄອແລ້ວບັດນີ້ພີ່ນ້ອງ. ນ້ອງໄມ້ ມື້ນີ້ບໍ່ແລ້ວຊ້ຳ ເລື່ອງມາແທກດິນໃຫ້ນ້ອງໄມ້ພີ່ນ້ອງ. ເບິ່ງມື້ອື່ນມື້ຮືອ້າຍນຶກຖາມເບິ່ງນາຍບ້ານກ່ອນ ໂທຫານາຍບ້ານສອງສາມສາຍບໍ່ຮັບພີ່ນ້ອງເນາະ. ເຂົາເຈົ້າໜ້າຈະມີວຽກຫຼາຍຫັ້ນນະ. ກໍເລີຍບໍ່ຢາກລົບກວນເຂົາຫຼາຍເດ້. ແຕ່ອັນນີ້ກໍແມ່ນວຽກຄືກັນ ແຕ່ອາດຈະເປັນວຽກຍ່ອຍຊັ້ນຊະເນາະ. ວຽກໃຫຍ່ແມ່ນເຂົາໄປຊຸມເມືອງເນາະ. ທາງເມືອງເຂົາເຈົ້າຂຶ້ນມາປະຊຸມຢູ່ບ້ານຂອງນ້ອງໄມ້ເນາະ ບ້ານຫ້ວຍສະແງມ. ມື້ນີ້ຕັ້ງໃຈ ກໍວ່າຊິຕັ້ງໃຈຊິມາແທກດິນຫັ້ນລະພີ່ນ້ອງເນາະ. ແຕ່ວ່ານາຍບ້ານ ນາຍບ້ານບໍ່ວ່າງພີ່ນ້ອງເນາະ. ແລ້ວກໍມາຈ່າຍເງິນໃຫ້ອັນຜູ້ຂຸດດິນປຸກເຮືອນໃຫ້ນ້ອງໄມ້ແດ່ເນາະ. ຖືວ່າສຳເລັດແລ້ວ ມີແຕ່ໃຫ້ເຂົາເຈົ້າມາປັບອີກໜ້ອຍໜຶ່ງເນາະ. ເຂົາຂໍ 900,000 ພີ່ນ້ອງເນາະ ອັນຄ່າເຂົາເຈົ້າຂຸດດິນຫັ້ນນະ. ທຳອິດແມ່ນ 800,000 ແລ້ວເຂົາເຈົ້າຂໍເນາະ ອ້າຍຕູ້ຂໍຕື່ມ 100,000 ເປັນ 900,000 ເນາະ. ເມື່ອກີ້ບ່າວນຶກກໍໄດ້ຈ່າຍໃຫ້ທາງອ້າຍຕູ້ແລ້ວເນາະ ໃຫ້ອ້າຍຕູ້ໄປເອົາໃຫ້ອີກຕື່ມສອງຄົນເນາະ. ເພາະວ່າລວມທັງໝົດແມ່ນສາມຄົນເນາະ ມາຂຸດດິນໃຫ້ນ້ອງໄມ້ຫັ້ນນະ. ແລະດິນທີ່ຈະປຸກເຮືອນໃຫ້ນ້ອງໄມ້ຫັ້ນກະ ມັນຍັງບໍ່ແໜ້ນດີເທື່ອພີ່ນ້ອງເນາະ. ດິນຖົມຫັ້ນນະ ມັນຍຸບລົງ. ມີແຕ່ໃຫ້ຝົນຕົກໃສ່ແລ້ວກະໃຫ້ມັນແໜ້ນກ່ອນເນາະ ເປັນຈັ່ງໃດຈຶ່ງຈະມາອັບເດດໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມອີກຕື່ມເນາະ. ເມື່ອຍບໍ່ນ້ອຍ? ເທຍບໍ່? ບໍ່. ມາຫາອ້າຍນຶກເທຍ. ເອີຍ ນ້ອງໄມ້ມື້ນີ້ເຊົາກໍແຮງເລີຍ ຄຶດຫຼາຍພີ່ນ້ອງເນາະ. ນ້ອງໄມ້ນີ້ເບິ່ງນີ້ ເຮົາຖາມວ່າຄຶດຫຍັງບໍ່? ບໍ່ຄຶດ ແຕ່ວ່າໜ້າຈະຄຶດຢູ່ໃນໃຈ ຄຶດຫຼາຍ. ນ້ອງໄມ້ຊິໄຫ້ແລ້ວ ບໍ່ເຫັນນ້ອງໄມ້ໄຫ້ເນາະ ຈັກເທື່ອເນາະ. ໄຫ້ເບິ່ງດູ ໄປກ່ອນໜ້ອຍ. ເມື່ອຍແຮງບໍ່? ໃຊ່ວ່າບໍ່ເມື່ອຍນະ ໄປກ່ອນ ໄປກ່ອນ. ໄປ. ຕອນນີ້ກຳລັງຊິກັບເຮືອນກັບບ້ານຂອງນ້ອງໄມ້ແລ້ວ. ຍ່າງເບົາເດີ. ຍ່າງຊ້າໆເດີນ້ອຍ. ນ້ອງໄມ້ຍ່າງຊ້າໆເດີ. ມາເລີຍ. ໂອ້ ໝາກຫຸ່ງເຂົ້າຫຼາຍແຮງ. ຕົ້ນໝາກຫຸ່ງນ້ອງໄມ້ບໍ່ມີບໍ່? ຫຶ? ຕົ້ນໝາກຫຸ່ງ ມີ. ຢູ່ໃສ? ຢູ່ໃນສວນບໍ່? ຂອງແມ່ຍ່າແມ່ນບໍ່? ແມ່ນ. ສະຫຼຸບແລ້ວມື້ນີ້ບໍ່ໄດ້ແທກດິນຊ້ຳເນາະ. ເວີຍ ກັບມາບ້ານຄືເກົ່າ ກັບມາເຮືອນຄືເກົ່າ. ຮະ? ເຂົາປະຊຸມໝົດມື້ຕິມື້ນີ້ນະ. ໂອ້ ຊົງລີແກຊົງຕະຫຼອດເວລາ. ຊົງລີມັກຍ່ຽວໃສ່ຊົງຕະຫຼອດ. ຊົງລີ ກິນນີ້ກໍໄດ້ແຈ້ງ. ນ້ອງໄມ້ ນ້ອງໄມ້ບໍ່ສະບາຍ ເຈັບທ້ອງວ່າຊັ້ນ. ເຕັ້ນຈັກບາດດູ. ນໍໝໍ້ລາວເດ້ ນໍເຂົ້າປຸ້ນລາວເດ້. ໂດຍ ໂອເຄເນາະ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງໄມ້ກໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນເນາະ. ມື້ນີ້ກໍວ່າຊິຕັ້ງໃຈມາແທກດິນໃຫ້ນ້ອງໄມ້ຫັ້ນແຫຼະເນາະ ວ່າມື້ນີ້ທາງນາຍບ້ານເພິ່ນບໍ່ວ່າງເນາະ ເຂົາເຈົ້າໄປປະຊຸມຢູ່ໂຮງຮຽນປະຖົມພຸ້ນເນາະ. ຢູ່ໃຕ້ພຸ້ນແຫຼະເນາະ. ມື້ນີ້ເຂົາໜ້າຈະປະຊຸມເບິດມື້ແຫຼະ ແຕ່ເຊົ້າຮອດແລງພີ່ນ້ອງເນາະ. ກໍເລີຍບໍ່ທັນໄດ້ແທກດິນຂອງນ້ອງໄມ້ຊ້ຳພີ່ນ້ອງເນາະ. ເອົາເປັນ EP ຕໍ່ໄປເນາະ. ໃຫ້ທຸກຄົນຕິດຕາມໄວ້ເນາະ. ໂອເຄ ສະບາຍດີລະ. ສະບາຍດີ.